ຮູ້ເນາະວ່າ ແຕ່ກ່ອນອາຈານສຸນທອນເຄີຍປ່ວຍໜັກ ຈົນເຖິງຂັ້ນໝໍບອກວ່າຈະບໍ່ລອດແລ້ວ. ແມ່ນ. ຈະກຽມລົດ ອີ່ຫຍັງເກາະ ລົດຮຸນໄດເປີດເພງ. ແມ່ນແລ້ວ. ກຽມລົດຮຸນໄດເປີດເພງແລ້ວ ແຕ່ວ່າຍັງບໍ່ໄດ້ໃຊ້. ຍັງ ຍັງ. ເນາະ ແຕ່ກ່ອນເປັນແນວ ແຕ່ກ່ອນບໍ? ໂອ້ ຖືວ່າເຂົາເອີ້ນວ່າມູນມໍລະດົກເນາະ. ມູນມໍລະດົກ. ມູນມໍລະດົກຕົກທອດຈາກພໍ່ຈາກແມ່ ຄືປ້າງ. ປ້າງນີ້ເອົາມາແຕ່ເກີດເລີຍ. ມາແຕ່ເກີດເລີຍ. ແມ່ນເອົາມາແຕ່ຊາດແລ້ວນີ້. ເກືອບຈະວ່າ ໜຶ່ງມາເປັນປ້າງ ສອງມາແລ້ວເສັ້ນເລືອດໃນຫົວໃຈຍາກ ເສັ້ນເລືອດຫົວໃຈໃຫຍ່. ໂອ້. ແບບເຂົາເອີ້ນວ່າຕຸກ ມັນເປັນແບບຄ້າຍໆ ມັນພອງ ມັນໂພງ ເປັນພອງ. ອັນ ສອງລະ ອັນສອງເນາະ ອັນທີສາມກະເພາະ. ກະເພາະ. ກະເພາະລຳໄສ້ ກະເພາະລຳໄສ້ ເຂົາເອີ້ນວ່າໂລກລວມນະ ແລ້ວກະເພາະ. ອັນທີສີ່ມາລະເສັ້ນ ເຈັບເສັ້ນ ເຈັບຫຼັງ ເຈັບແອວ. ເຈັບເສັ້ນເຈັບເອັນ. ແມ່ນ ເຈັບເສັ້ນເຈັບເອັນ. ອັນທີຫ້ານອນບໍ່ຫຼັບ. ໂອ້ຍ ນອນບໍ່ຫຼັບ. ນອນບໍ່ຫຼັບ ຮອດ 11 12 ໂມງ ບ່າຍໂມງ 2 ໂມງ ຍັງຕາໃສຢູ່ຄືເກົ່າ ບໍ່ຫຼັບເນາະ. ແປວ່າໜັກໆແທ້ມັນມີປີ 2009 ປີ 2009 ແມ່ນ. ໜັກໆທ່ຽວໄປໂຮງໝໍ. ໄປໂຮງໝໍ ເຈາະເລືອດນີ້ນະ ຊອກຫາ ບີບສາມເທື່ອຍັງບໍ່ໄດ້ ດຽວນີ້ນີ້ ແມ່ນບໍ່ນີ້ ເຮົາຕິດເຈັບ. ສັດຈວກ ສັດຈວກ. ສັດຈວກເລີຍ ດຽວນີ້ ກ້ານໆພຸ້ນແຫຼະ. ຜ່ານມາ 4 ປີແລ້ວເນາະ. 4 ປີປາຍລະ. ກິນຢາ ຢາຫຼວງຢູ່ບໍ່ເດ? ບໍ່ ຢາຫຼວງ 4 ປີບໍ່ເຄີຍແຕະ ບໍ່ເຄີຍໃກ້ເລີຍ. ແຕ່ວ່າກິນແຕ່ອັນນີ້ ກິນໂຕນີ້ ແມ່ນ ແມ່ນ ໂຕນີ້. ໂອ້ ສຸດຍອດເລີຍ. ຢາຫຼວງຖືວ່າບໍ່ໄດ້ໃກ້ເລີຍດຽວນີ້. ເອົ້າ. ຖືວ່າບໍ່ໄດ້ກິນເລີຍຢາຫຼວງເດີ. ສະນັ້ນຜູ້ໃດມີລູກມີຫຼານທີ່ເປັນປ້າງເນາະ ຫຼືວ່າມີພີ່ມີນ້ອງທີ່ວ່າເປັນໂລກປ້າງ ຫຼືວ່າບໍ່ວ່າແຕ່ສະເພາະໂລກປ້າງ ເມັດເລືອດຂາວ ເມັດເລືອດຂາວ ພວກມະເຮັງ ທາລາຊີເມຍ ພວກນີ້. ມະເຮັງເມັດເລືອດຂາວ. ແມ່ນແຫຼະ ພວກປະເພດມະເຮັງເມັດເລືອດຂາວ ແລະແມ່ນຂ້າພະເຈົ້າຕົວຈິງສຽງຈິງທີ່ເຄີຍປະສົບມາ 39 ປີເນາະ 39 ປີທີ່ເປັນປ້າງມາເນາະ. ລົບຕອນ 4 ປີນີ້ອອກແລ້ວ. ລົບ 4 ປີນີ້ອອກ. ໂອ້ ສະແດງວ່າອາຍຸກໍປະມານ 43. 44. 44. 44 ຫຼັງຈາກເຮົາມາກິນໂຕນີ້ ຄຳວ່າປ້າງຢູ່ໃນໂຕ ບໍ່ມີລະຄຳຕາຍ. ທຸກມື້ນີ້ລືມລະ ບໍ່ມີລະຄຳວ່າປ້າງຢູ່ໃນໂຕ. ບໍ່ຮູ້ຈັກ. ບໍ່ຮູ້ຈັກຄຳວ່າປ້າງເປັນແນວໃດ ສະກົດບໍ່ເປັນ. ກິນໂຟແລັກມານີ້ໄດ໋ ເນາະ. ບໍ່ລົມກັບທ່ານໝໍລະ. ບໍ່ລົມລະທ່ານໝໍ ບໍ່ລົມລະ ມີແຕ່ຊິໄປລົມທ່ານໝໍວ່າໃຫ້ເພິ່ນເອົາໂຕນີ້ໄປປົວຄົນຕໍ່ອີກ. ສຸດຍອດເລີຍ ສຸດຍອດເລີຍ. ຊັ້ນເນາະ ຖ້ານັ້ນຜູ້ໃດມີລູກມີຫຼານ ມີພີ່ມີນ້ອງເປັນໂລກປ້າງ ໃຫ້ນີ້ເດີ ໂຟແລັກເດີ. ອັນນີ້ບໍ່ໄດ້ໂຄສະນາເນາະ ເວົ້າຄວາມຈິງສູ່ກັນຟັງ. ບອກຄວາມຈິງເນາະ ເຄີຍກິນແລ້ວດີແລ້ວນະ. ເຄີຍກິນດີແລ້ວເນາະ ໂລກກະເພາະກໍໄດ້ເດີ ລິດສີດວງກໍໄດ້ ໂຕນີ້ນະເນາະ. ນ້ອງເຄີຍເປັນລິດສີດວງ ເວົ້າສູ່ຟັງ ນ້ອງເຄີຍ. ນ້ອງເຄີຍ. ເປັນລິດສີດວງ ລິດສີດວງ ແລ້ວບາດນີ້ກິນອັນໃດກໍປົວ ອັນໃດກໍປົວແຫຼະ ເພິ່ນກໍວ່າອັນຫຍັງຢູ່ບ່ອນໃດທີ່ວ່າດີໆດັງໆຫັ້ນນະ ໄປປົວ ປົວຈັ່ງໃດກໍບໍ່ເຊົາ ກໍເລີຍວ່າອີ່ຕົນນ້ອງເຂີຍ ເອົາໂຕນີ້ໄປໃຫ້ກິນສອງຂວດ ບໍ່ແມ່ນຂວດນ້ອຍນີ້ເດ້ ສອງຂວດໃຫຍ່. ສອງຂວດໃຫຍ່ ໃຫຍ່ໆແບບນີ້. ນັ້ນແຫຼະ ສອງຂວດໃຫຍ່ໃຫຍ່ໆແບບນີ້ ຖືວ່າປັດຈຸບັນນີ້ບໍ່ມີລະລິດສີດວງ. ນັ່ງໄປໃສ? ບໍ່ຮູ້ ນັ່ງວົງ. ລິດສີດວງ. ລິດສີດວງດີ. ຄັນຮູ້ແກ້ທີ່ເຫດມັນກໍ ແມ່ນ ຫາຍເລີຍ. ແມ່ນ. ທຳມະດາເຂົາເຈົ້າໄປກອງກົ້ນໃຫ້ໝໍຈູດອອກ. ໂອ້ຍ ແມ່ນ ທີແລກກໍວ່າຈະໄປຈັ່ງຊັ້ນແຫຼະ. ອາຍ. ອາຍ. ກິນອັນນີ້ແລ້ວ ກິນອັນນີ້ແລ້ວບໍ່ຈຳເປັນຈະໄປກອງ ເພິ່ນເຫັນອາຍ ອາຍຂອງເພິ່ນຂອງໂຕ ລໍຂຶ້ນ. ໃນ ສົມພໍແຫຼະ ເມຍບໍ່ຢາກໃຫ້ອອກ. ເວົ້າຄວາມຈິງໄດ໋ ແຕ່ກີ້ນີ້ໜ້າຂ້າພະເຈົ້ານີ້ນະ ມັນບໍ່ໄດ້ວ່າຊິແບບເຕັ້ງໆຕຶງຈັ່ງຊີ້ແຫຼະ. ມັນຈະເປັນແບບຫ່ຽວໆ ຍົນໆ ເຖົ້າໆ ອະ. ຈັກໄກ່ມາແຕ່ໃສມາຢ້ຽມນຳ. ຈັກໄກ່ຈັກກາ ຈັກເປັດຈັກໜູແຫຼະ. ອີ່ຫຼີເດ້ ເຖົ້າກວ່ານີ້ເດ້ ແທ້ເດ້ ເຖົ້າໆ ອາດຈະແບບຄ້ຳໆ ດຳໆ ເດ້ ແບບເຫຼືອງໆ ຊີດໆ ຫັ້ນນະ. ແລ້ວມາກິນສາມໂຕນີ້ເຂົ້າໄປນີ້ນະ 3 ເດືອນນີ້ຮູ້ສຶກວ່າ ເຂົາສະຫຍາຍ.